ທາງເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ບຸນກິນຈຽງຊົນເຜົ່າມົ້ງນໍເປເຈົ້າ ຂຶ້ນທີ່ເດີ່ນສະມາຄົມສົ່ງເສີມກິລາ, ວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ. ວັນທີ 21 ທັນວາ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ບຸນກິນຈຽງຊົນເຜົ່າມົ້ງນໍເປເຈົ້າ ຂຶ້ນທີ່ເດີ່ນສະມາຄົມສົ່ງເສີມກິລາ, ວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ບ້ານດອກຄຳ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານນາງ ສົມພັນ ວິລະວົງສາ ປະທານແນວລາວສ້າງຊາດເມືອງຄຳ, ມີທ່ານ ສົມຈິດ ສີດາລາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ທ່ານ ສິນທະວອນ ຢາ ປະທານໜ່ວຍກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງເມືອງຄຳ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສິນທະວອນ ຢາ ໄດ້ຂຶ້ນຜ່ານບົດສະຫຼຸບໃຫ້ຮູ້ ສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງນໍເປເຈົ້າເມືອງຄຳ ກໍແມ່ນສະມາຄົມໜຶ່ງທີ່ໄດ້ສ້າງຕັ້ງຂຶ້ນໃນປີ 2011 ໂດຍການລິເລີ່ມຈາກການເຕົ້າໂຮມພໍ່ແມ່ປະຊາຊົນ ແລະ ພະນັກງານເຖົ້າແກ່ອາວຸໂສຜູ້ຊົງຄຸນວຸດທິຂອງເຜົ່າມົ້ງຢູ່ພາຍໃນເມືອງ ໃນການເຕົ້າໂຮມຄວາມສາມັກຄີ ຈັດບຸນກິນຈຽງ, ຫຼິ້ນກິລາວັນນະຄະດີພື້ນເມືອງ ເປັນຕົ້ນແມ່ນງົວຊົນ, ຄວາຍຊົນທີ່ເຄີຍມີມາ, ໂດຍທ່ານ ສົມເພັດ ມົວ ຫວັງວ່າ ເປັນຕົວແທນລິເລີ່ມຊຸກຍູ້ປຸກລະດົມຂົນຂວາຍພໍ່ແມ່ປະຊາຊົນຢູ່ລຽບຕາມສາຍທາງເລກ 7 ແຕ່ບ້ານຈອມທອງໄປຫາບ້ານນ້ຳຮົມ ໃນການປະກອບທຶນຮອນ ຜູ້ທີ່ມີຈິດໃຈສາທາຊ່ວຍຜູ້ລະ 10-20 ພັນກີບ ສົມທົບກັບບຸກເບີກຊື້ເນື້ອທີ່ 2.6 ເຮັກຕາ. ຈາກນັ້ນມາຈຶ່ງໄດ້ພັດທະນາປັບປຸງພື້ນທີ່, ກົນໄກການບໍລິຫານ, ສ້າງລະບຽບຂອງສະມາຄົມຂຶ້ນ ແລະ ໄດ້ເຄື່ອນໄຫວມາເຖິງປີ 2024 ຈຶ່ງໄດ້ມີການສະເໜີຫາການນຳເມືອງ, ແຂວງ ເພື່ອໃສ່ຊື່ສະມາຄົມງົວຊົນງົວມາເປັນສະມາຄົມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງນໍເປເຈົ້າ ແລະ ມີສິດ, ໜ້າທີ່, ຂໍ້ກຳນົດ, ກົດລະບຽບເປັນອັນສະເພາະຂອງສະມາຄົມ ເພື່ອເຕົ້າໂຮມຄວາມສາມັກຄີ, ບັນດາກິລາວັນນະຄະດີພື້ນເມືອງເຂົ້າສູ່ລະບົບຕາມກະຕິກາ, ເຕັກນິກ ແລະ ນິຕິກຳ, ຂໍ້ກຳນົດທີ່ຂັ້ນເທິງໄດ້ວາງອອກໃນການຈັດການແຂ່ງຂັນກິລາງົວຊົນງົວ, ຄວາຍຊົນຄວາຍ, ມ້າແລ່ນ, ກິລາວັນນະຄະດີພື້ນເມືອງປະເພດຕ່າງໆ ຕາມການຈັດຕັ້ງປະຕິບັດດຳລັດຂອງທ່ານນາຍົກລັດຖະມົນຕີ ແລະ ດຳລັດວ່າດ້ວຍສະມາຄົມ ສະບັບປັບປຸງປີ 2015, ຄຳແນະນຳກະຊວງພາຍໃນກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍສະມາຄົມ ແລະ ນິຕິກຳອື່ນໆ ເປັນບ່ອນອີງໃນການສ້າງຂະບວນການຂອງສະມາຄົມ ໃນການໂຄສະນາສຶກສາອົບຮົມໃຫ້ສະມາຊິກຂອງສະມາຄົມ ຕະຫຼອດຮອດພໍ່ແມ່ປະຊາຊົນໃຫ້ຮູ້ ແລະ ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຄົມຢູ່ໃນ 12 ຈຸບ້ານ ເພື່ອຜັນຂະຫຍາຍບັນດາແນວທາງຂອງພັກ ແລະ ບັນດານະໂຍບາຍຂອງລັດ ແລະ ຊຸກຍູ້ສົ່ງເສີມຜົນຜະລິດການປູກ, ການລ້ຽງ, ການເກັບກູ້ຜົນຜະລິດປະຈຳປີ ໃຫ້ເປັນແບບຢ່າງໃນການອະນຸລັກຄຸ້ມຄອງຮີດຄອງປະເພນີ, ກິລາວັນນະຄະດີພື້ນເມືອງ ແລະ ວັດທະນະທຳອັນດີງາມຂອງເຜົ່າມົ້ງ ໃຫ້ມີຄວາມຍືນຍົງຄຽງຄູ່ກັບຊົນເຜົ່າຕະຫຼອດໄປ. ພ້ອມນັ້ນຍັງໄດ້ຕີລາຄາດ້ານດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າຕື່ມອີກ. ເຊິ່ງໃນການຈັດງານຄັ້ງນີ້ຍັງໄດ້ສ້າງກິດຈະກຳການແຂ່ງຂັນງົວຊົນງົວ, ແຂ່ງຂັນບານເຕະ, ແຂ່ງຂັນເປຕັງ, ແຂ່ງຂັນຍິງໜ້າເກັກ ແລະ ແຂ່ງຂັນຕີໝາກຂ່າງ, ຫຼິ້ນໝາກຄອນ ແລະ ສະແດງສິລະປະວັນນະຄະດີພື້ນເມືອງ.